ໂດຍ ນີ້ເດ້ ມັນກໍເລີ່ມຂຶ້ນແລ້ວເດ້. ອ້າຍລາວວ່າມັນໜ້ອຍໂພດອັນນີ້ ລາວຢາກໃຫ້ປູກຫຼາຍກວ່ານີ້. ຫຼາຍກວ່ານີ້ແຫຼະ ຂະຫຍັນຖີ່ ເປັນລູກກໍເປັນຖີ່ເລີຍ ແບບນີ້ແຫຼະ. ບໍ່ ຝົນຕົກ ບໍ່ແມ່ນ ລາວຢາກໃຫ້ປູກກວ້າງກວ່ານີ້ ກ້ວຍຢູ່ນີ້ນະພໍດີແລ້ວ ໂຕນີ້ນະ. ລາວຢາກໃຫ້ປູກໄປອີກ. ໂດຍ. ຄັນເຈົ້າຊິປູກໄປພັງພຸ້ນກໍຊິຊື້ໜາມໝາກຈັບມານະ. ໂດຍ ໂດຍ ໂຕນີ້ກໍໄດ້ແລ້ວ ໂຕນີ້ຍັງເຮົາຢາກຂຸດອີກ ໄປເອົາອີກ ເປັນກ້ວຍ. ໂດຍ. ໂຕນີ້ກໍກ້ວຍໝົດແລ້ວໂຕນີ້. ມີແຕ່ວ່າ ຄັນຊິປູກຕໍ່ກໍມີແຕ່ອ້າຍຊິໂທບອກອ້າຍລາວວ່າ ຄັນອັນນີ້ເຈົ້າຊິປູກຕໍ່ບໍ່? ໂດຍ ປູກຕໍ່ແລ້ວ ປູກເທິງນີ້ແຫຼະ. ປູກເທິງພຸ້ນບໍ່? ໂດຍ. ແລ້ວກໍຊື້ໜາມໝາກຈັບມາອ້ອມເອົາເນາະ. ໂດຍ ໂດຍ. ໂດຍ. ເອົາ ໂອເຄ ກ່ອນອື່ນ ກ່ອນຊິ ແມ່ນຫຍັງ ອີແມ່ລາວເວົ້າຫຍັງ? ແມ່ໄປເອົາໝາກແຕງໃຫ້ເອົາລຸງກິນແຫຼະ. ແມ່ນຢ້ານເຂົາລັກ ເດັກນ້ອຍລັກ ມັນກໍໄດ້ລະ ລັກໝົດເລີຍ. ແຊບຂະໜາດເຮີ້ຍ ໝາກຖົ່ວແມ. ແຊບແລ້ວໝາກຖົ່ວ. ໂດຍ. ໝາກແຕງໄຮ່ນີ້ແຊບ. ໝາກແຕງໄຮ່ບໍ່ຊັ້ນນະ? ໝາກແຕງໄຮ່ບໍ່ແມ່ນເດ້ ໝາກແຕງເດີ. ເອົ້າເນາະ ພີ່ນ້ອງເນາະ ເປີດພາບມາ ຕັດພາບມາບັດນີ້ກະສີເຮືອນຂອງສາວມອນ ພີ່ນ້ອງເອີຍ. ທາງອ້າຍເພິ່ນມາທາເປັນທີ່ຮຽບຮ້ອຍແລ້ວເນາະ. ໂອ້ຍ ຊື້ສີທາໄມ້ມາໃຫ້ທາງອັນວ່າຊ່າງເພິ່ນເກັບສີໃຫ້. ໄມ້ມັນເກົ່າ ຫຼືວ່າໄມ້ມັນດຳຫັ້ນແຫຼະ ພີ່ນ້ອງເອີຍ. ບັດທາສີເຂົ້າໄປ ບັດແຮ່ງປານສີມະເກືອ ບາດທີນີ້ດຳອຸ້ມທຸ່ມເລີຍ. ໂອ້ຍເນາະ ກະງາມຢູ່ພີ່ນ້ອງເນາະ. ເພາະວ່າສີທາ ລຸງເອົາເປັນສີທາໄມ້ ສີແບບດຽວກັບເຮືອນນ້ອງຫົວເລີຍພີ່ນ້ອງເອີຍ. ທາທາງເສົາເຮືອນແດ່ ແລ້ວກະຂອບລູກຕິ່ງຕັດຂາວ ກະສີສັນກະງາມຂຶ້ນອີກແບບໜຶ່ງເນາະພີ່ນ້ອງເນາະ. ໄຄກວ່າບໍ່ທາ ເພາະວ່າຢ້ານຝົນຖືກຝົນຟ້າແດ່ ມັນຊິຫຼອກ ຊິຫັກ ຊິເພໄວເນາະ. ໂອ້ຍ ພີ່ນ້ອງເນາະ ລຸງກໍຂຶ້ນມາແລ້ວ ກໍຍັງບໍ່ໄດ້ມາຖ່າຍມາທຳ ມີໂອກາດພີ່ນ້ອງເອີຍ ມື້ນີ້. ທີ່ຈິງວ່າຊິມາແຕ່ມື້ວານນີ້ລະ ແຕ່ວ່າພໍດີວ່າທາງບ່າວບຸນບ້ານປ່າເພິ່ນລ້ຽງໝູກະທະຢູ່ເຮືອນນ້ອງຫົວ ມື້ວານນີ້ພາກັນກິນຢູ່ຫັ້ນ ແລ້ວກໍຄ່ຳກ່ອນ ກໍເລີຍບໍ່ໄດ້ມາຊ້ຳ. ມື້ນີ້ກໍເລີຍມາພີ່ນ້ອງເອີຍ ມາພ້ອມບັນຍາກາດ ໂອ້ຍ ພີ່ນ້ອງຜູ້ ຄຶ້ມຟ້າຄຶ້ມຝົນ ທຳທ່າຊິຕົກ ອັນວ່າຮຳດອກມ່ວງແທ້ໆ ພີ່ນ້ອງເອີຍ ຝົນກໍໄດ້ເນາະ. ໜ້າໜາວແຮງເຢັນມື້ນີ້ ຂີ່ລົດຈັກຕາກຝົນ ໜາວຄັກໜາວແນ່. ໂອ້ຍ ໜາວແຮງພີ່ນ້ອງເນາະ. ເອົາ ແນວໃດກໍກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ທັກທາຍສະບາຍດີອີກລອບໜຶ່ງພີ່ນ້ອງເອີຍ ເຂົ້າມາພົບມາພໍ້ກັນຢູ່ເຮືອນສາວມອນນະ ກຳລັງເກັບກຳລັງກວາດ ເລີນເຮືອນເລີນຊານຢູ່. ໂຕ ໂດຍ ເອົາ ສະບາຍດີເດີມອນເດີ. ໂດຍ ໃສເຮີ້ຍ ມາບັດນີ້ໄກ່ກາໜ້າຮຸ່ງຄືງຽບແທ້ເຮີ້ຍ? ງຽບໝົດ ຕາຍເລີຍ. ຮະ? ຕາຍໝົດ. ຖືກພາກ? ແມ່ນເລີຍ. ຕາຍໝົດຊຸໂຕເລີຍ? ເອີ ຍັງສອງໂຕນີ້. ເອົາໄກ່ແມ່ພັກນັ້ນ ທັງໂຕວ່າໄກ່ແມ່ພັກນັ້ນກໍໄດ້ ໄກ່ແມ່ລູກອ່ອນນະ? ໂດຍ ຍັງໂຕນີ້ນີ້ ໂຕກໍຕາຍແລ້ວນີ້. ໂອ້ ອັນນັ້ນນີ້ມັນລອດຕອນມັນຟັກໄຂ່ຊື່ບໍ່ຈັກອັນນັ້ນນະ. ໃຜເອົາມາກິນໃຫ້ມັນຄືຕາຍ? ຕາຍກິນແລ້ວ. ຮະ? ກິນໝົດແລ້ວ. ກິນບໍ່? ໄກ່ຕາຍກໍກິນບໍ່? ກິນແຫຼະ ຢູ່ບ້ານເຮົາກິນໝົດ. ໂອ້ຍ ແໜ ມັນກໍຕິດຫ່າໄປເລື້ອຍໆແລ້ວ ມັນກໍບໍ່ ບໍ່ ລູກບໍ່ໄດ້ກິນແລ້ວ ໝົດແລ້ວ. ຮະ? ຫຼືມັນໄດ້ກິນກໍໝົດ ກໍນີ້ເຮືອນ ຢູ່ເຮືອນເຮົາກັບຢູ່ບ້ານເຮົານີ້ໝົດຫ້າໂຕເລີຍມື້ເຊົ້ານີ້ ນີ້ເຮືອນຕົວນີ້ ຫ້າໂຕ ຫ້າໂຕ ມື້ດຽວ ມື້ດຽວຕາຍ. ອໍ ໝົດເລີຍ. ອັນນີ້ເຈົ້າຄືບໍ່ຂັງໄວ້ກ່ອນຊະ ຄັນຢ້ານມັນຕາຍ? ຂັງກໍຕາຍ ເຮົາຂັງແລ້ວ ມື້ວານນີ້ກໍໂຕໜຶ່ງແລ້ວ ຕອນເຊົ້ານີ້ເຮົາເຮັດ. ໂອ້ ໂຕໄປໃຫ້ມັນກິນນ້ຳ ເວລາໂຕມັນຂະ ຢູ່ ໂອ້ ຢູ່ພຸ້ນ ຢູ່ພຸ້ນ ມັນລະມາຕາຍ. ໂດຍ ມັນໄປກິນນ້ຳທີ່ເຮົາລ້າງ ອັນວ່າລ້າງໄກ່ນັ້ນ ລ້າງໄກ່ລ້າງຫຍັງ ໄກ່ມັນເລີຍຕາຍ. ໄປນອກບ້ານເຮົານີ້ແຫຼະ ໝົດເລີຍຕາຍ. ເຂົາມາຢາກມາ ເຂົາເອົາມາກິນ ມາກິນໄກ່ພະນີ້ລະໝົດເລີຍ. ໄກ່ເຮົາບັກຫຼາຍ ເນາະ ນ້ອຍນີ້ເຮົາໄດ້ໝົດເລີຍ. ຈົນໄຫ້ເລີຍ ເສຍດາຍໄກ່ເຮົາ ຈົນໄຫ້. ໂຕລະແສນ ໂຕລະແສນ ເຮົາຂາຍໝົດ ຕາຍໝົດເລີຍ. ໂອ້ຍ ຄັນຮູ້ວ່າມັນຊິຕາຍ ຄືບໍ່ຈັບໄປຂາຍກ່ອນ ມັນຖືກພາກແລ້ວກໍໄດ້. ເຮົາຂາຍແລ້ວສາມໂຕ ເຈີຫ້າໂຕຕາຍກ່ອນໄປເລີຍ. ອໍ ຂາຍນຳຫຼັງ ເຮົາບໍ່ໄດ້ທັນ ຂາຍບໍ່ທັນ ເລີຍ. ໂອ້ ນີ້ຕາຍເລີຍ ນີ້ ບຶບໆ ຕາຍເລີຍ. ມັນຕຸ້ຍບໍ່ ມັນຕາຍມັນ? ຕຸ້ຍແຫຼະ. ດຳໝົດເລີຍນີ້. ອໍ ໄວ ອັນເປັນໂຊໆ ແບບນີ້ກໍຕາຍໄວ. ນີ້ແຫຼະ ໄກ່ຖືກຫ່າ ໄກ່ຖືກພາກ ພີ່ນ້ອງເອີຍ ເພິ່ນວ່າ ໝົດເລີຍ. ມັນຊິມາຊ່ວງໜ້າໜາວເດ້ ໄກ່ຖືກພາກນີ້ອັນຕະລາຍ ຊ່ວງໜ້າໜາວນີ້. ໂດຍ ໂອ້ຍເນາະ ອັນວ່າ ອ້າຍຊ່າງເພິ່ນຂຶ້ນໄປ ອັນວ່າເຮັດໃຫ້ຢູ່ວ່າ ອັນຕະປູນີ້ ເຮັດແລ້ວ. ບອກເລີຍ ຢ້ານຢູ່ພຸ້ນມັນລົມ ເຂົາອັບນີ້ແຫຼະ ອອກໝົດເລີຍ ເຂົາອັບ ເຂົາລີບນີ້ກໍອອກໝົດເລີຍ. ລາວຂຶ້ນໄປເຮັດຢູ່ບໍ່ເທິງໆ ພຸ້ນ? ເຮັດແລ້ວ. ເທິງໆ ພຸ້ນກໍເຮັດບໍ່? ບໍ່. ແຕ່ເພິ່ນເຮັດແຕ່ທາງນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ໄກ່ຖືກພາກວ່າຊັ້ນວ່າ. ໂດຍ. ພໍຊິໄດ້ອັນວ່າແກ້ໄຂນຳໄກ່ນຳການີ້ ບັດຕິດພາກຕາຍເບິດ ໝົດເລີຍ. ເຫຼືອແຕ່ໄກ່ນ້ອຍບັດນີ້ນະ. ໄກ່ນ້ອຍນີ້ແຫຼະ ຍັງແຕ່ໂຕແມ່ ສອງໂຕແມ່ ແມ່ດຳໄປ. ຍັງແຕ່ສອງໂຕໄກ່ແມ່. ເວລາອັນນັ້ນໄກ່ປົກກະຕິນີ້ເຂົາເຈົ້າ ມັນຕາຍນີ້ເຂົາເຈົ້າຝັງໄດ້ບໍ່? ໄດ້ຂຸດຂຸມຝັງໄດ້ນ້ອງ ໄອ້ບ້ານຊຸມລຸງນະ. ຝັງກະອັນຕາຍ. ແມ່ນບໍ່ຕາຍນະ ຄັນຝັງ ອັນນີ້ເອົາມາກິນເນາະ. ກິນແຫຼະ ຫ້າໂຕກໍລາວກິນໝົດ. ໂອ້ ຢູ່ບ້ານເຮົາເຂົາກິນ. ໂດຍ ຄັນກິນແລ້ວມັນກໍຊິຕິດໄປເລື້ອຍໆ ຫາ. ໂອ້ຍ ຕົວນ້ອຍແມ່ນີ້ກໍຕາຍແລ້ວນີ້ນະ ແມ່ນີ້ກໍໄດ້ຫັ້ນນະ. ແມ່ນີ້ກໍເຄີຍຕາຍແລ້ວ. ຮະ? ນີ້ຕາຍແລ້ວ. ໂອ້ຍ ນີ້ກໍຫ້າໂຕນີ້. ໂດຍ ມັນຖືກພາກເນາະ. ໂດຍ ໂດຍ ເພິ່ນມາເຮັດຈັກເມາະ ອັນຈັກມື້ມອນນີ້ ມອນລະ? ມື້ໜຶ່ງ. ມື້ໜຶ່ງສອງຄົນ ມື້ເລີຍເປັນ 5 ໂມງ ແລ້ວ. ໂດຍ ໂດຍ ມັນຍ້ອຍ ລຸງກໍບໍ່ໄດ້ຊື້ສີມາເຊັດຊະ. ນີ້ແຫຼະ ເຂົາຖາມມີບໍ່ ໄປເຂົ້າໝູ່ ຊ່ຳນີ້ແຫຼະ ລຸງຊື້ ລາວຖາມເຮົາ. ລາວກໍບໍ່ໄປຊື້ມາໃຫ້ເນາະ ລາວກໍໄດ້ອອກເງິນກ່ອນ ກໍບໍ່ຊື້ມາໃຫ້ ລຸງກໍເມືອບ້ານແດ່. ແຕ່ຊ່ຳນີ້ແຫຼະ ລຸງຊື້. ໂດຍ ມັນຕ້ອງເຊັດສີຂາວ ມັນຕ້ອງມີອັນເທັນເນີເຊັດອອກນີ້ນະ. ໂດຍ ມັນຕິດແຫຼະ ແຕ່ວ່າເຊັດນຳຫຼັງກໍໄດ້ດອກວ່າ ແຕ່ວ່າ ເຮົາບໍ່ໄດ້ເຄີຍ ໂດຍ ໄດ້ເຄີຍເຮັດ. ສີທາໄມ້ ພີ່ນ້ອງເອີຍ ສີທາໄມ້ແຫຼະ ມັນທາເຂົ້າໄປ ມັນອອກສີດຳໆ ກໍບໍ່ແມ່ນດຳດອກ ສີດຽວກັບເຮືອນນ້ອງຫົວຫັ້ນແຫຼະ ແຕ່ກໍ ໂດຍ ກໍໂອເຄຢູ່ດອກ ເພາະວ່າເວລາຝົນຕົກມາມັນຈັ່ງບໍ່ດອກ ບໍ່ຜຸບໍ່ພັງ ໄດ້ຢູ່ດອກ. ເຮົາກໍຖືວ່າຊື້ມາທາກັນຝົນເນາະ. ໂອ້ ໂດຍ ສະບາຍດີເດີ ຍະເດີ ໂດຍ ສະບາຍດີ. ໃສ ນັ່ງເຮັດຫຍັງນັ້ນນະ? ນັ່ງຜິງໄຟ. ອ້າວ ຜິງໄຟກະຈຸລຸກກວ່ານີ້ກໍບໍ່ໄດ້ວ່າ ເອົາກອງໃຫຍ່ກວ່ານີ້ແດ່ ເອົາກອງໃຫຍ່ກວ່ານີ້ແດ່ລູກຫຼ້າ. ອັນນີ້ລູກເຈົ້າບໍ່ເອື້ອຍ? ອີ່ຫຼ້າລູກ ນີ້ລູກ. ເຮືອນເຈົ້າຢູ່ໃສ ເຮືອນເຈົ້ານະ? ບ້ານກະແລງກາງ. ບ້ານກະແລງກາງ. ໂດຍ. ຢູ່ ບ້ານກະແລງກາງຢູ່ທາງໃນພຸ້ນບໍ່ລູກຫຼ້າ? ເຂົ້າໄປທາງບ້ານກະລຸກນີ້ບໍ່? ແມ່ນບໍ່ລູກ? ແມ່ນ. ອີຫຼ້າມາຮຽນຢູ່ພີ້? ໂດຍ. ໂອ້ ເຂົ້າໄປບ້ານກະຈອຍນີ້ບໍ່? ເຂົ້າໄປທາງບ້ານກະຈອຍບໍ່? ແມ່ນບໍ່ມອນ? ໄປທາງບ້ານກະຈອຍນີ້ເນາະ. ແຕ່ວ່າເຈົ້າຍ່າງມາທາງໃດຊິລູກຫຼ້າເຈົ້ານະ? ເຈົ້າອອກມາທາງໃດເຈົ້າ? ອີຫຼ້າອອກມາທາງລັດບໍ່ ຫຼືວ່າອອກມາທາງບ້ານພຸ້ນ? ມາຮຽນໜັງສື. ໂດຍ. ຢູ່ ມ.ໃດລະ? ມ.1. ຢູ່ ມ.1 ແລ້ວ. ພັກຢູ່ໃສບັດນີ້? ພັກຢູ່ໃສ? ອີຫຼ້າພັກຢູ່ນີ້ບໍ່? ຊື່ຫຍັງເຈົ້ານະ? ຊື່ຫຍັງ? ນາງໄວ. ນາງໄວ. ໂດຍ. ອາຍຸເທົ່າໃດແລ້ວຫຼານ? 10. 10 ປີ. ຢູ່ບ້ານເຈົ້າບໍ່ມີໂຮງຮຽນບໍ່ລູກ? ມີ. ມີແຕ່ວ່າຮອດ ປ.5 ບໍ່? ໂດຍ. ມ.1 ນີ້ຕ້ອງມາຮຽນຢູ່ພີ້? ໂດຍ. ອັນນີ້ນີ້ເຮືອນຍ່າ ຫຼືວ່າເຮືອນຫຍັງອັນນີ້? ເຮືອນຍ່າ ຫຼືເຮືອນຍ່າ? ອັນນີ້ລູກຂອງນ້ອງຊາຍເຈົ້າບໍ່? ແມ່ນ. ອາຍະ ໜາວຄືບໍ່ຫາໄຟ ອັນຟືນມາສຸມໃສ່ໄມ້ແດ່? ໂດຍ ໂດຍ. ໂທ້ ພີ່ນ້ອງເອີຍ ເອົາ ຕົກລົງສະຫຼຸບແລ້ວເພິ່ນນັ້ນວ່າ ຈ້າງທາລາຄາເທົ່າໃດມອນ? ລ້ານຫົກເນາະ. ໂດຍ. ລ້ານຫົກ. ກໍຍັງໄຄຢູ່ ຍັງພໍໄດ້ມີໃຫ້ໂຕອັນວ່າ ຊື້ປາແດກແປ້ງນົວຢູ່ເດ້ພີ່ນ້ອງເອີຍ 5-6 ແສນຢູ່ເດ້ນີ້ນະ. ຄັນບໍ່ຕໍ່ກັບ 2 ລ້ານເຕັມໆເດ້ນີ້ ບໍ່ໄຫວເດ້ນີ້ເນາະ ມອນເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ອັນນີ້ກະຄືເງິນຄ່າຊ່າງນະ ຝາກໄວ້ນຳໂຕກໍໄດ້ລະວະ? ໂດຍ. ໄດ້ເນາະ. ໂດຍ. ໄດ້ຫຍັງເຮີ້ຍກິນມື້ນີ້? ກິນໄກ່ນີ້ແຫຼະ. ໂອ້ຍ ຢ້ານໄກ່ຕາຍຫັ້ນກິນໄກ່. ໄກ່ກໍໝົດເຂົ້າຄືນນີ້ກໍກິນ ກໍກິນແລ້ວ. ເອົາແລ້ວ ຢ້ານໄກ່ຕາຍກິນໄກ່ ມັນກໍຊິຕາຍຫັ້ນແລ້ວໄກ່ເນາະ ໄກ່ຖືກພາກ. ຕາຍຖືກພາກນີ້ແຫຼະ ກິນຫ້ວຍນີ້ແຫຼະ. ມັນແຊບຢູ່ບໍ່? ຖາມມັນແຊບຢູ່ບໍ່ລຸງ? ຖາມມັນ ມັນໄກ່ຖືກພາກ ມັນປົກກະຕິມັນຊິບໍ່ແຊບນະເຮີ້ຍ. ເຮົາກິນເຮົາຍັງດີຊ່ຳໄກ່ເຮົາແຫຼະກິນ ກິນມື້ເຊົ້ານີ້ ລາວເຮືອນນີ້ກິນຕາຍ ແຊບຄືກັນແຫຼະ ເລີຍກິນ. ໂດຍ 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 ໂດຍ. ບໍ່ມີອາຫານກິນນະ. ເອີຍເນາະ ແຊບຄືກັນແລ້ວວ່າຊັ້ນ ມີອາຫານກິນກໍແຊບຄືກັນແລ້ວວ່າຊັ້ນວ່າ. ພີ່ນ້ອງເອີຍເນາະ ໄມ້ມັນເກົ່າພີ່ນ້ອງເອີຍ ມັນເປັນສີດຳນີ້ ມັນບໍ່ແມ່ນສີອັນວ່າລຸງຊື້ມານະ ມັນເປັນສີໄມ້ແນ່ມອນໄດ໋ນີ້ນະ. ສີກໍງາມຢູ່ ໄມ້ນີ້ເປັນດຳ ເປັນດຳຄື ສີນະງາມຢູ່ສີນະ. ໂດຍ ສີເຫັນງາມຫັ້ນ ເຫັນບໍ່? ງາມແຫຼະ. ໂດຍ. ໄມ້ນີ້ດຳ ດຳໝົດເລີຍ. ນີ້ແຫຼະ ເຮົາຖາມລຸງເຂົາຊື້ເລີຍ. ໄມ້ມັນເປັນນຳໄມ້ນ້ອງເອີຍ ໄມ້ມັນເກົ່າແຫຼະ. ດິນເກົ່າແຫຼະ. ໂດຍ ໂດຍ. ອັນໂຕນັ້ນກໍຍັງງາມຫາ ໃສ່ປະຕູຫ້ອງນ້ຳຫັ້ນນະ. ງາມແຫຼະ. ມີໄມ້ງາມ ເນາະ. ໂດຍ ນະ ລຸງວ່າລຸງຊື້ສີມາຖືກຢູ່ນະ ເພິ່ນໂທໄປ ລຸງ ສີດຳ ດຳ ວ່າຊັ້ນວ່າ. ເອົ້າ ດຳແນວໃດວະ? ຊ່າງທາແບບນີ້ກໍເປັນດຳໝົດເລີຍ. ໂດຍ. ນີ້ລະໂທ. ບໍ່ໄດ້ຢາກຮັກລະວະເຮີ້ຍ ໄມ້ແປ້ນນີ້ບໍ່ຮັກແນ່ເນາະ. ໂຕຈ່ອຍໆຄືໂຕດຽວບໍ່ພໍຊິຮັກຫຍັງດອກເນາະ ໝໍເນາະ. ໄດ້ຮັກ. ໂດຍ. ປີໃໝ່ຟ້າໃໝ່ແລ້ວ ບໍ່ໄດ້ຢາກໄດ້ລູກໄດ້ຜົວບໍ່ເຮີ້ຍ? ຮະ? ບໍ່. ເວົ້າແທ້. ເວົ້າແທ້ແຫຼະ ບໍ່ມີຄົນມັກແຫຼະ. ບໍ່ມີຜູ້ມັກ. ໂດຍ. ອ້າວ ຜູ້ບ່າວທົ່ງບ່າວໄທເຮົາໄດ້ສະໄປທາງໃດຊັ້ນນະ? ໄປເຫິງແລ້ວ ບໍ່ໄດ້ໂທຫາແລ້ວ. ຮະ? ເຫິງແລ້ວ. ດົນແລ້ວບໍ່ໄດ້ໂທຫາ. ດົນແລ້ວ. ໂດຍ ໂດຍ. ເອີຍເນາະ ຜູ້ບ່າວໄທກໍດົນແລ້ວວ່າຊັ້ນ ບໍ່ໄດ້ໂທຫາວ່າຊັ້ນວ່າ. ເອົາ ພີ່ນ້ອງເອີຍເນາະ ອັນນີ້ກໍທາເປັນທີ່ຮຽບຮ້ອຍ ຄ່າຈ້າງ ລ້ານຫົກວ່າຊັ້ນວ່າ. ໂດຍ ເອົາ ເອົາ ມີແຕ່ວ່າ ເພິ່ນເກັບໃຫ້ແລ້ວ ຫຼັງຄາເກັບໃຫ້ແລ້ວ ມອນ ຫຼັງຄາຝັ່ງນີ້ເກັບແລ້ວເນາະນ້ອງເນາະ. ເກັບຮຽບຮ້ອຍ. ເອົາ ກໍຖືວ່າໂອເຄແລ້ວລະ. ເວລາຝົນຕົກມານີ້ ນ້ຳໄຫຼເຂົ້າຢູ່ບໍ່ມອນ ເຮືອນໂຕມອນ? ໄຫຼແຫຼະ ໄຫຼ ໂຕນີ້ແຫຼະ ເຮົາເຮັດແບບນີ້ແຫຼະ. ນໄລ່ໝົດ. ນີ້ຢ້ານໄລ່. ໂດຍ. ເອັດຊູກ. ເປັນເຂົ້າປ່ານີ້. ໂດຍ ໂດຍ. ເຮືອນນ້ອງປານີ້ຫັ້ນ. ໄດ້ຈັກສອບໃຫ້ເຂົ້າໄຮ່ປີນີ້? ໄດ້ແຕ່ ໄດ້ຊ່ຳກິນແຫຼະ 10 ປາຍປານນີ້ແຫຼະ. 10 ປາຍສອບ. ໄຄຢູ່ດອກ ເຮັດກັນສອງຄົນໜຶ່ງ ຢູ່ກັນສາມຄົນໜຶ່ງ. ອ້າຍບໍ່ໄດ້ມາກວນໄດ້ລະວ່າຊຸມື້ນີ້ ບໍ່ໄດ້ມາກວນເລີຍ. ຮະ? ລາວຢ້ານແລ້ວເຂົາບອກ. ລາວຢ້ານແລ້ວ. ໂດຍ ແບບວ່າຕີຕະຫຼອດເຮືອນນີ້ເຂົາຈັບ ລາວຢ້ານແລ້ວ. ບໍ່ ໂດຍ. ໄປກວນ ລາວຢ້ານກວນ. ໂດຍ. ໂອ້ຍເນາະ ບໍ່ໄດ້ຊື້ຫຍັງມາຝາກເລີຍພີ່ນ້ອງເອີຍ ລຸງກະ ມັນໜາວ ໄປໃສກໍບໍ່ເປັນເນາະ ອາຍະເນາະ ໜາວແຮງເນາະ. ໜາວ. ໂອ້ຍ. ໜາວ. ໂອ້ ໃສ່ຫຼາຍໆຊີ້ນແດ່ຕິເຮີ້ຍເນາະ. ບ້ານຫຍັງນະ ອີ່ຫຼ້າເພິ່ນຢູ່ບ້ານຫຍັງນະ? ບ້ານກະແລງກາງ. ບ້ານກະແລງກາງ. ແມ່ນ. ບໍ່ມ່ອນ ເຂົ້າໄປທາງໃດ? ໄປທາງໄຮ່ແຕ່ພຸ້ນບໍ່ນ້ອງ? ໄປທາງໄຮ່ຕົວພີ້ໄປໄດ້ຖືກບໍ່? ບໍ່ມີບໍ່? ມີທາງດຽວ ບ້ານນີ້ຢ່າງດຽວ. ໂດຍ ໂດຍ. ມີທາງຍາກ. ທາງກຽນວ່າຕິ ທາງກຽນນີ້ບໍ່? ທາງຄົນຍ່າງໄປນີ້ບໍ່? ໂດຍ ໂດຍ. ໂອ້ຍ ໄມ້ກັນສັ່ນກະລືມພີ່ນ້ອງເອີຍ ລືມຢູ່ເຮືອນບ່າວບຸນ. ບໍ່ແມ່ນລືມຢູ່ເຮືອນບ່າວບຸນ ລືມຢູ່ລົດບ່າວບຸນພຸ້ນ. ບໍ່ມີຄົນຈັບອັນວ່າ ອັນນີ້ໃຫ້. ເຮືອນອາຍະກະໝຸ່ນໝົດແຫຼະ ເຮືອນແມ່ຕູ້ກະໄດ້. ແຕ່ເກົ່າເຮືອນແມ່ຕູ້ນີ້ແຫຼະ ໄກ່ຫຼາຍ ໄກ່ຕາຍບໍ່ຕູ້? ໄກ່ຖືກຫ່າເນາະ. ເຂົາເອີ້ນໄກ່ຖືກຫ່ານີ້ບໍ່ ຫຼືໄກ່ຖືກພາກ? ໂອ້ ຜູ້ ໄພມອນ ເພິ່ນມາຫຍັງລະ? ຖາມຂໍ້ມູນເຂົາ. ເນາະ ເຈົ້າວ່າເພິ່ນມາຫຼິ້ນຜູ້ສາວມອນບໍ່ຈັກ? ບໍ່ແມ່ນ ເຂົາຖາມໝູ່ເຂົາໃຫ້ກິນ ຫຼິ້ນເຂົາ. ມາຫຼິ້ນສາວມອນຈັກລະນີ້ບໍ່? ແມ່ນເດ້. ຄັນມາຫຼິ້ນນີ້ຊິຟ້າວໄປເດ້ລຸງ ຊິຟ້າວເມືອເດ້ ຟ້າວມອບເງິນ ຊິຟ້າວເມືອເດ້ນີ້. ບໍ່ແມ່ນແຫຼະ. ເຂົາໄປຖາມໝູ່ເຂົາ. ບໍ່ເຮັດໃຫ້ເຮົາແດ່ບໍ່ເຮືອນນີ້ນະ. ໜາວກໍບໍ່ໃສ່ເສື້ອແຂນຍາວເນາະຫຼ້າເນາະ. ຄືບໍ່ໃສ່ເສື້ອແຂນຍາວເລີຍລູກ? ຮະ? ບໍ່ ຮຽນຢູ່ ປໍໃດເຈົ້ານະ? ຢູ່ ປໍໃດລູກ? ຢູ່ ປ.2. ອຸ້ຍ ໜາວ ໜາວ. ໜາວ ຕະຫຼົກ ລະວ່າກັນ. ໂອ້ຍ ມາຫຍັງເນາະພໍ່ເນາະ? ໂອ້ຍ ມາຫຼິ້ນມ່ວນນີ້ແຫຼະ. ມາຫຼິ້ນມ່ວນ. ຄວາມຮັກແພງກັນນີ້ ລູກຫຼານນີ້. ໂດຍ ໂອ້ຍ ເຈົ້າວ່າມາຈີບສາວມອນບໍ່ຈັກດອກອັນນີ້ ບໍ່ມອນ. ຮະ? ເຈົ້າມາມັກຜູ້ສາວບ້ານເຮືອນນີ້ບໍ່ຈັກດອກອັນນີ້. ໂອ້ຍ ແມ່ນແທ້ໆແຫຼະ. ໂອ້ ບໍ່ວ່າໂຕກໍໄດ້. ຄັນແຕ່ງດອງຮອດກັນແດ່ເດີ ເຮີ້ຍ ຮອດກັນແດ່ເດີ ລຸງເອີຍ ມາງານແຕ່ງເຮົາແດ່ເດີ ບອກກັນແດ່ໃດ. ເວົ້າອີ່ຫຼີ ເອົາຍ່າງໜີແລ້ວພີ່ນ້ອງ. ຫັ້ນ ຮັກແພງກັນຫັ້ນນະ ລາວເວົ້າຫາ. ໂອ້ຍ ກໍລາວເວົ້າຕົວະ. ເອົ້າ ກໍລາວເວົ້າວ່າຮັກແພງນະ ໃຫ້ລຸງເວົ້າແດ່ເດ້ຊະ. ລາວເວົ້າຕົວະ ລາວມີເມຍແລ້ວ. ຮະ? ແມ່ນບໍ່? ເອົ້າ ມີແຕ່ວ່າ ອັນນີ້ເງິນຄ່າສ້າງເດີນ້ອງເດີ. ອັນນີ້ ອ່ະ ນັບເບິ່ງກ່ອນ. ໃຫ້ຫຼາຍໆແດ່ສາວມອນນະ. 16 ແລ້ວວ່ານັ້ນນະ. ດຽວເດີພີ່ນ້ອງເອີຍ ໄປ ເອົາ ບາດທີນີ້ມັນເຫຼືອຈາກຄ່າຊ່າງນະ ມັນເຫຼືອອັນວ່າລຸງຊື້ສີມານະ ຢູ່ 200,000 ແລ້ວກະຫັກອັນວ່າມາໃຊ້ 400,000 ເປັນ 600,000. ອັນນີ້ລຸງໄວ້ໃຫ້ເຈົ້າໂຕນີ້ນະ ກັບອັນວ່າມື້ນັ້ນລຸງໃຫ້ເຈົ້າລ້ານໜຶ່ງ ມື້ນັ້ນນະ ໄປຊື້ຫຍັງແລ້ວມື້ນີ້? ຊື້ຢາໃຫ້ແມ່. ຊື້ຢາໃຫ້ແມ່. ໂດຍ. ນັ້ນແຫຼະ ແມ່ເປັນໄຂ້. ໂດຍ ເຊົາແລ້ວ. ເຊົາແລ້ວ ສົ່ງໂລດ ໂລດກະມັນ 350,000. ເອີ ເອົາ ອັນນີ້ກະ ອັນນີ້ເປັນຂອງເຈົ້າເດີ ໂຕນີ້ເດີ. ໂດຍ ໂດຍ ເຮັດຈັ່ງໃດເອົາ? ເອີ ໂດຍ ອ້າຍເພິ່ນບອກຢູ່ວ່າ ອັນຢາກຂາດເຫຼືອຫຍັງ ອັນວ່າ ຄັນວ່າຢາກໄດ້ເຄື່ອງປູກເຄື່ອງຝັງກະບອກລາວວ່າ. ເຈົ້າຊິປູກກ້ວຍຕໍ່ຢູ່ບໍ່? ເຮັດແນວໃດຕໍ່? ປູກກ້ວຍຕໍ່ແຫຼະ. ປູກກ້ວຍຕໍ່ເນາະ. ໂດຍ. ປູກກ້ວຍຕໍ່ກະສິ່ງສຳຄັນກະຕ້ອງຊື້ ບໍ່ຕ້ອງເອົາເຮັດຫຼັກຮົ້ວກະໄດ້ ຊື້ອັນແບບນັ້ນ ແບບຄືເຈົ້າຂັງໂຕນະ. ໂດຍ ໂດຍ. ຫຼືວ່າເອົາເປັນໜາມໝາກຈັບເອົາກະໄດ້ເນາະ. ໂດຍ. ໜາມໝາກຈັບກະແພງແຫຼະ ຂ້ອຍຊື້. ຮະ? ໜາມໝາກຈັບແພງ. ແພງບໍ່? ເພິ່ນຂາຍເປັນກິໂລ ຫຼືຂາຍເປັນກໍ? ໜາມໝາກຈັບແບບເຂົາຊື້ນີ້ ເພິ່ນເລີຍ 4 ລ້ານປາຍ 6 ເລີຍ ຫຼາຍໄດ໋. 4 ລ້ານ. ຄັນວ່າມັນອ້ອມ ເອົາທີ່ວ່າໂຕອ້ອມ ກະວ່າອ້ອມໄດ້ຫັ້ນແຫຼະ ກະວ່າປູກໄດ້ປີນີ້ນະ. ໂດຍ. ແຕ່ທ່ານມີແຕ່ວ່າລຸງຊິໂທບອກອ້າຍລາວວ່າ ຄັນນັ້ນເດີ ໂດຍ ໃຫ້ປູກກ້ວຍຕໍ່ ແລ້ວກະຊື້ໜາມໝາກຈັບມາອ້ອມຮົ້ວຫັ້ນ ເທົ່ານັ້ນແຫຼະ. ໃຊ້ຮອດໃສແລ້ວຊະ ອັນວ່າກ້ວຍໂຕ? ເອົາໄປເບິ່ງ. ເອີ ເປັນແລ້ວບໍ່ໝາກແຕງນະ? ເປັນແລ້ວ ເດັກນ້ອຍລັກ ລຸງເອີຍ ກັບບັກໃຫຍ່ກັນ ສອງອັນເຂົາລັກແລ້ວ ເດັກນ້ອຍນີ້. ເດັກນ້ອຍມາແຕ່ໃສຄືວ່າລັກໄວ້ລັກວ່າແທ້ເຫີ? ອັນຕອນປູກນະ ຄືບໍ່ມາຊ່ອຍກັນປູກ ເວລາຕອນເປັນນີ້ຄືອັນນີ້ແທ້. ໂອ້ຍເນາະ ຊື້ໜາມໝາກຈັບມາແລ້ວກະອ້ອມຮົ້ວເອົາ ອ້ອມໄປ ອ້ອມໄປນີ້ກະໄດ້ນີ້ ອະມອນ. ໂດຍ. ອ້ອມຕໍ່ນີ້ແຫຼະນ້ອງ ອ້ອມຕໍ່ນີ້ໄປນີ້ ໂຄ້ງມານີ້ ໂຄ້ງມາກົກເປືອຍນີ້ກະມານີ້ກະປູກເບິດແຖວນີ້ນະ. ໂອ້ ໝາກຖົ່ວ ໂອ້ ກິນໄດ້ແລ້ວບໍ່ເຮີ້ຍນີ້? ກິນໄດ້ບໍ່? ບໍ່ວ່າລະຫວາ? ໂອ້ ງາມອີ່ຫຼີຫຼໍພີ່ນ້ອງເອີຍ. ໂດຍ ນີ້ເດ້ ມັນກະເລີ່ມຂຶ້ນແລ້ວເດ້. ອ້າຍລາວວ່າມັນໜ້ອຍໂພດອັນນີ້ ລາວຢາກໃຫ້ປູກຫຼາຍກວ່ານີ້. ຫຼາຍກວ່ານີ້ແຫຼະ ຂະຫຍັນທີ່ ອັນເປັນລູກກະເປັນທີ່ເລີຍ ແບບນີ້ແຫຼະ. ບໍ່ ຝົນຕົກ ບໍ່ແມ່ນ ລາວຢາກໃຫ້ປູກກວ້າງກວ່ານີ້ ກ້ວຍຢູ່ນີ້ນະພໍດີແລ້ວ ນີ້ນະ. ລາວຢາກໃຫ້ປູກໄປອີກ. ໂດຍ. ຄັນເຈົ້າຊິປູກໄປພ້ອມພັງພຸ້ນກະຊິຊື້ໜາມໝາກຈັບມານະ. ໂດຍ ໂດຍ ໂຕນີ້ກະໄດ້ແລ້ວ ຍັງເຮົາຢາກຂຸດອີກ ໄປເອົາອີກ ຕົ້ນກ້ວຍນີ້. ໂດຍ. ໂຕນີ້ກະກ້ວຍໝົດແລ້ວໂຕນີ້. ມີແຕ່ວ່າ ຄັນຊິປູກຕໍ່ກະມີແຕ່ອ້າຍຊິໂທບອກອ້າຍລາວວ່າ ຄັນອັນນີ້ກະເຈົ້າຊິປູກຕໍ່ບໍ່? ໂດຍ ປູກຕໍ່ແລ້ວ ປູກເທິງນີ້ແຫຼະ. ປູກເທິງພຸ້ນບໍ່? ໂດຍ. ແລ້ວກະຊື້ໜາມໝາກຈັບມາອ້ອມເອົາເນາະ. ໂດຍ ໂດຍ. ໂດຍ. ເອົາ ໂອເຄ ກ່ອນອື່ນ ກ່ອນຊິ ແມ່ນຫຍັງ ອີ່ແມ່ລາວວ່າຫຍັງ? ແມ່ໄປເອົາໝາກແຕງໃຫ້ເອົາລຸງກິນແຫຼະ. ເປັນຢ້ານເຂົາລັກ ເດັກນ້ອຍລັກ ມັນກະນີ້ແຫຼະ ເຂົາລັກໝົດເລີຍ. ແຊບຂະໜາດເຮີ້ຍ ໝາກຖົ່ວແມ. ແຊບແລ້ວໝາກຖົ່ວ. ໂດຍ. ໝາກແຕງໄຮ່ນີ້ແຊບ. ໝາກແຕງໄຮ່ບໍ່ຊັ້ນນະ? ໝາກແຕງໄຮ່ບໍ່ແມ່ນເດ້ ໝາກແຕງກະ ບໍ່ແມ່ນໂຕໝາກແຕງຊື້ບໍ່? ບໍ່ແມ່ນ ຊື້ເຮົາເອງ. ເອີ. ແຕງໄຮ່. ໂອ້ຍ ແຊບພີ່ນ້ອງ. ຕົ້ນຢາສູບເຖົ້າແມ່ລາວໄດ໋ນີ້ເນາະ. ປິດນຳ ປິດມາໃຫ້ຕິ. ລຸງບໍ່ກ້າປິດເດ້ເນາະ ໂຕບໍ່ປິດໃຫ້. ປິດແຫຼະ ແລ້ວກະເອົາໂລດ. ໂອ້ຍ ເອົາ ເອົາລູກໜຶ່ງພໍດອກ. ລູກນັ້ນໄວ້ໃຫ້ອັນວ່າອ້າຍພອນ. ໂດຍ. ຂີ້ເດັກນ້ອຍລັກຕິນາງ? ອັນນີ້ແຫຼະເຂົາລັກແຫຼະ. ວານນີ້ແຫຼະ ເຮົາຢູ່ເຮືອນພຸ້ນ ເຂົາບັງເຮືອນນີ້ ບໍ່ໄດ້ເຮັດເລີຍ ບັກໃຫຍ່ນີ້ ກໍຊ່ຳລູກເຂົາເອົາຊ່ອງ. ບັກໃຫຍ່ໝົດເລີຍເຂົາເອົາ. ເຮົາບໍ່ໄດ້ເຮັດເລີຍ. ຜັກອັນນີ້ເຮັດຫຍັງກິນມອນ? ນີ້ກໍເຮັດສົມກິນ. ສົມຜັກບໍ? ໂດຍ. ແຊບແລ້ວຜັກນີ້. ໂອ້ ມີໜາມເຮີ້ຍ ໝາກແຕງອັນນີ້. ໜາມ. ໂດຍ. ນີ້ແຫຼະຕົ້ນກ້ວຍແລ້ວປູກ. ໂດຍ ປູກພໍດີແລ້ວ ຊ່ຳນີ້ແຫຼະປູກ. ອໍ ໝາກແຕງນີ້ບໍ່ແມ່ນໂຕຊື້ມາເນາະ ມອນເນາະ? ບໍ່ແມ່ນ. ໝາກຖົ່ວແຊບຂະໜາດເລີຍ. ແຊບ. ແຊບ ແຊບມອນ ຂໍອີກ ຂໍອີກເດີ. ໂດຍ. ມັນເຖົ້າແລ້ວບໍ່ຈັກນີ້. ພໍດີແລ້ວ ພໍດີແລ້ວ. ກິນຖົ່ວ. ອ່ະ ໄປ ອອກມາພີ່ນ້ອງເອີຍ ບາດທີນີ້ ນີ້ເດ້ ມາຢ້ຽມກໍໄດ້ໝາກຖົ່ວງາມ. ໂອ້ ເປັນໝາກເນາະ ລົກເນາະມອນເນາະ. ລົກເອີຍ ມັນຍັງນ້ອຍ. ຄັນໂຕໃຫຍ່ກໍໝົດລູກກິນແລ້ວ ຫຼາຍແລ້ວລູກກິນ. ຫຼາຍແລ້ວລູກກິນໝົດເລີຍ ໂຕໃຫຍ່ໆ. ດຽວໆໆໆ ເຫັນຢູ່ ເຫັນຢູ່. ເອົາອີກ ເອົາອີກ ເອົາໄປຕຳກ່ອນ. ຄິດຢາກຕຳໝາກຖົ່ວ ລຸງຂໍເດີ. ໂດຍ ນີ້ ຄັນໂຕໃດບໍ່ກິນນະ ບໍ່ເອົາເດ້ພີ່ນ້ອງເອີຍ ລຸງກໍໄດ້. ພໍຕຳໜຶ່ງໄດ້ນີ້ ໂອ້ຍ ໄດ້ແລ້ວ ແນວກິນ. ໝາກແຕງກໍໄດ້ ໝາກຖົ່ວກໍໄດ້. ເຮົາບໍ່ໄດ້ໃຊ້ປຸຍເດ້ລຸງເອີຍ. ທຳມະຊາດບໍ່ນ້ອງ? ທຳມະຊາດ ກິນແລ້ວແຊບເລີຍ. ໂດຍ. ແກງໃສ່ບໍ່ແມ່ນປຸຍ. ໂດຍ ໂດຍ ໂອເຄ ໂອເຄ ໄປ ມາ ບາດທີນີ້ ໄປ ມີແຕ່ວ່າ ກ່ອນຈາກກັນ ຂອບບຸນຂອບຄຸນທາງອ້າຍລາວແດ່. ຮູ້ຈັກຢູ່ວ່າອ້າຍລາວຊື່ຫຍັງ? ເຮົາຮູ້ ບໍ່ຮູ້ເວີຍ. ເອົາໄປຖາມອ້າຍວ່າ ອ້າຍຊື່ຫຍັງ? ເຮົາບໍ່ໄດ້ຖາມລາວ. ໂດຍ ອ້າຍກໍ ທາງລຸງກໍບໍ່ໄດ້ຖາມອ້າຍລາວຄືກັນນະ. ນີ້ແຫຼະ ເຮົາຮູ້ຈັກ. ໂດຍ ມີແຕ່ວ່າຊິປູກຕໍ່ເນາະ. ໂດຍ ປູກຕໍ່ແລ້ວ ຄັນມີຕາໜ່າງກໍອ້ອມຕົວນີ້ກໍປູກຂຶ້ນແຫຼະ. ບໍ່ແມ່ນຕາໜ່າງກໍໜາມໝາກຈັບກໍໄດ້ເດີເນາະ ເນາະ. ລຳຈັບຢ້ານງົວກິນແຫຼະ ລຳຈັບກໍແບນແຫຼະ. ຕາໜ່າງ ມີຕາໜ່າງກໍອັດນີ້. ອໍ ມີ ລຳຈັບຢ້ານແບນ ແບນ. ໂດຍ ກັດ. ໂອເຄ ເອົາ ຂອບມຸກຂອບໃຈອ້າຍລາວແດ່ເດີຫຼ້າເດີ. ເອົາ ເຮົາບໍ່ເບິ່ງໜ້າໂຕດອກ ເອົາ ເຫັນໂຕຫົວ ເອົາ ໄປເລັວໆ. ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ຢູ່ດີມີແຮງ ຄົນ ສາທຸ ຢ່າລ່ຳຢ່າລວຍເດີ. ໂດຍ. ລຸງເງິນເວົ້າວ່າ ດຽວເບິ່ງໄລ່ເຮືອນເປັນຫຼັງໄດ້ ໄປສັ່ງຕົ້ນບັກຫຼາຍໜຶ່ງ ພີ່ນ້ອງເອີຍ ຍັງກໍໄດ້. ເອົາ ໂອເຄ ໄປໆໆໆ ເອົາ ສະບາຍດີປ້າລຸງແດ່. ສະບາຍດີ. ໂດຍ ໄປໆໆ ໂອ້ຍເນາະ ເອົາ ຈັ່ງໃດກໍຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆເດີອ້າຍເດີ ທີ່ຊົດທີ່ຊ່ອຍນ້ອງນຸ່ງລູກຫຼານ ມັນເຫຼືອຢູ່ ເງິນທອງກໍມາມອບໃຫ້ນ້ອງເພິ່ນລະ ພໍໄດ້ຊື້ໃຊ້ຈ່າຍ ພໍໄດ້ອັນວ່າໄປຫາຫືດຫາໝໍ ພໍໄດ້ຊື້ປາແດກແປ້ງນົວ. ເອົາ ຂອບບຸນຂອບຄຸນ FC ຄືກັນ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.